ສະບາຍດີ ສະບາຍດີ ສະຫວັດດີພີ່ໆ FC ເບິດທຸກຄົນເດີ. ສະບາຍດີກັນຍາມແລງພີ່ໆ FC. ຕອນທີ່ຖ່າຍຄລິບວິດີໂອນີ້ຢູ່ກໍຄືຕອນ 2 ທຸ່ມນັ້ນເອງເນາະ. ອາກາດຢູ່ບ້ານພີ່ໆ FC ເປັນແນວໃດ? ຮ້ອນກັນຢູ່ບໍ່ພີ່ໆ FC? ສຳລັບອາກາດຢູ່ທາງວຽງຈັນນີ້ນະ ຮ້ອນແຮງພີ່ໆ FC ຮ້ອນແທ້ຮ້ອນວ່າເລີຍເນາະ. ຕອນສວຍນີ້ອອກໄປນອກບ້ານນີ້ແທບແບບແທບຊັອກນະພີ່ໆ FC ຄືແບບມັນຮ້ອນແຮງເລີຍເນາະ. ຖ້າຜູ້ໃດທີ່ເຮັດວຽກກາງແຈ້ງກະເປັນກຳລັງໃຈໃຫ້ເດີພີ່ໆ FC ເດີ. ຢ່າລືມພັກຜ່ອນຫຼາຍໆ ຖ້າຮ້ອນແຮງກະຢ່າລືມມາເຂົ້າຮົ່ມເດີເນາະ ດຽວເປັນວິນເປັນເມົາ ເພາະວ່າຊ່ວງໜ້າຮ້ອນນີ້ນະ ຄົນເປັນວິນຫຼາຍເນາະ. ເລື່ອງລາວຂອງຄລິບວິດີໂອນີ້ພີ່ໆ FC ນ້ອງລີເອງຊິພາພີ່ໆ FC ມາເບິ່ງລາຍໄດ້ຂອງແຮງງານລາວເນາະ ຄົນລາວເຮົາທີ່ໄປທຳງານຢູ່ໄທ ເພິ່ນທຳງານໄດ້ 15 ມື້ ຊິໄດ້ເງິນເທົ່າໃດເນາະ. ອັນນີ້ກໍຄືເພິ່ນເຮັດງານຢູ່ກຸງເທບເນາະພີ່ໆ FC ເນາະ ເພິ່ນຫັ້ນຫາກະເລີ່ມງານໄດ້ 15 ມື້ເນາະ. ສຳລັບທີ່ພັກ ແລ້ວກະເລື່ອງກິນເລື່ອງຢູ່ ທີ່ພັກ ກິນເຂົ້າສອງຄາບກັບນາຍໜ້າ ນັ້ນກໍຄືເຊົ້າກັບສວຍນີ້ລະພີ່ໆ FC ເນາະ. ຖືວ່າເພິ່ນບອກວ່າເປັນງານທີ່ດີເລີຍແຫຼະເນາະ ປົກກະຕິນີ້ໃນກຸງເທບນີ້ຫາແບບນີ້ໄດ້ຍາກວ່າຊັ້ນ. ເລື່ອງລາວຂອງຄລິບວິດີໂອນີ້ເປັນຂອງບ່າວຈິດພີ່ໆ FC ເພິ່ນຈະມາເປີດເຜີຍລາຍໄດ້ຂອງເພິ່ນເນາະ. ບ່າວຈິດບ້ານໂຄກ ຊຶ່ງເພິ່ນກະເປັນຄົນລາວທີ່ໄປຮຽນຢູ່ໄທ ແລ້ວກະເປັນຄົນທີ່ຮຽນເກັ່ງແຮງເນາະພີ່ໆ FC ເນາະ. ຜູ້ໃດເປັນ FC ເພິ່ນກະມາຄອມເມັນບອກນ້ອງລີເດີ. ດຽວເຮົາມາຟັງເລື່ອງລາວຂອງເພິ່ນກັນ. ນ້ອງລີເອງກະຍັງບໍ່ທັນເຄີຍໄດ້ເບິ່ງຄລິບນີ້ຈັກເທື່ອ ເຮົາມາເບິ່ງໄປພ້ອມໆກັນເນາະ. ໄວລຸ້ນພີ່ໆ FC ບອກເລີຍ ໄວລຸ້ນລາວເຮົາໄປເຮັດງານຢູ່ໄທເກືອບວ່າ 90 ເປີເຊັນເລີຍລະ. ໄວລຸ້ນລາວແບບໄວສ່ຳນ້ອງລີນີ້ນະ ບາງຄົນນີ້ແທບແບບອອກໂຮງຮຽນໄປເລີຍພີ່ໆ FC ເນາະ ມັນເປັນເຖິງຂັ້ນນັ້ນແທ້ໆ. ດຽວຄລິບວິດີໂອນີ້ເຮົາໄປເບິ່ງກັນກ່ອນ ແລ້ວຄ່ອຍໄປເວົ້າໄປລົມກັນອີກເທື່ອໜຶ່ງຢູ່ໃນທ້າຍຄລິບວິດີໂອເນາະ. ມາເບິ່ງນຳກັນວ່າ ມາເບິ່ງກັນພີ່ໆ FC 15 ມື້ ບ່າວຈິດຊິໄດ້ເງິນເດືອນເທົ່າໃດ? 15 ມື້ ມາລຸ້ນມາຊົມນຳກັນເນາະ. ບ່າວຈິດມາເຮັດງານຢູ່ຮ້ານອາຫານນະພີ່ນ້ອງ. ໂອ້ ຮ້ານອາຫານເພິ່ນໃຫ້ເປັນລາຍວັນເນາະ ທຳງານທີ່ຮ້ານອາຫານລາຍວັນ ເພິ່ນໃຫ້ເປັນລາຍວັນ. ບ່ອນພັກບ່ອນເຊົານີ້ກະອາໄສຢູ່ນຳເພິ່ນເນາະພີ່ນ້ອງເອີຍ. ບ່າວຈິດກະຮູ້ສຶກແບບວ່າດີເນາະພີ່ນ້ອງເອີຍ ດີຢູ່ ມາເຮັດງານຢູ່ບ່ອນນີ້ ດີເນາະພີ່ນ້ອງເອີຍ ດີຢູ່. ດີແນວໃດເນາະ ກະຄືບ່ອນຢູ່ບ່ອນເຊົາເຮົາກະຢູ່ນຳເພິ່ນເນາະ ໂອ້ ບໍ່ໄດ້ເຊົ່າເອງ ແລ້ວກະມີເຂົ້າລ້ຽງສອງຄາບເນາະ ຄາບທ່ຽງກັບຄາບແລງ. ໂອ້ ທ່ຽງກັບແລງ ບໍ່ແມ່ນເຊົ້າກັບສວຍເດີ ທ່ຽງກັບແລງ. ຫາໃສບໍ່ໄດ້ເນາະ ຫາຍາກເນາະ ຫາງານໃນກຸງເທບ ຫາໄດ້ບ່ອນດີໆແບບນີ້ເນາະພີ່ນ້ອງເອີຍ. ມີບ່ອນພັກບ່ອນເຊົາໃຫ້ເນາະ ແລ້ວກະຄ່ານ້ຳຄ່າໄຟເພິ່ນກະຈ່າຍໃຫ້ເນາະພີ່ນ້ອງເອີຍ. ໂອ້ ຫາຍາກເນາະພີ່ນ້ອງ ຫາຍາກ ຫາງານໃນກຸງເທບແບບຊິໄດ້ມີບ່ອນຢູ່ບ່ອນເຊົາ ຄ່ານ້ຳຄ່າໄຟເພິ່ນຈ່າຍໃຫ້ເບິດເນາະພີ່ນ້ອງເອີຍ. ເຮົາກະມີແຕ່ວ່າປະຢັດອົດອອມເອົາເນາະພີ່ນ້ອງເອີຍ. ເຂົ້າມາເຮັດງານຢູ່ກຸງເທບກຸງໄທເນາະ ມີແຕ່ວ່າຂະຫຍັນ ຊື່ສັດ ປະຢັດອົດອອມເນາະພີ່ນ້ອງເອີຍ. ຈັ່ງຊິໄດ້ເງິນເກັບໄວ້ເນາະ ກະດີເນາະ ກະໜ້າຊິໄດ້ເງິນເກັບໄວ້ຢູ່ເນາະພີ່ນ້ອງເອີຍ ເພາະວ່າເຮົາບໍ່ໄດ້ເຊົ່າຫ້ອງຢູ່ ຄ່ານ້ຳຄ່າໄຟເຮົາກະບໍ່ໄດ້ເສຍເນາະພີ່ນ້ອງເອີຍ. ມີແຕ່ວ່າປະຢັດເອົາເນາະ. ບ່າວຈິດມາເຮັດງານຢູ່ບ່ອນນີ້ເນາະ ເພິ່ນຄິດເປັນລາຍວັນເນາະ ເພາະວ່າມື້ໃດເຮົາຢຸດເຮົາພັກ ເຮົາກະບໍ່ໄດ້ເງິນເນາະພີ່ນ້ອງເອີຍ. ໂອ້ ກະປະມານນີ້. ດຽວຊິມາເວົ້າເລື່ອງເງິນເດືອນຂອງບ່າວຈິດກ່ອນເນາະພີ່ນ້ອງເອີຍ. ເພິ່ນໃຫ້ມື້ໜຶ່ງເນາະ ສະຕາດເລີຍ ເລີ່ມທີ່ມື້ 400 ບາດເນາະພີ່ນ້ອງເອີຍ. ໂອ້ ມື້ລະ 400 ບາດເນາະ 400 ບາດ. ປາດໂທ້ ຫາໃສບໍ່ໄດ້ແລ້ວເນາະພີ່ນ້ອງເອີຍ. ສະຕາດນີ້ ອັນນີ້ແຄ່ເລີ່ມສະຕາດເນາະ ຖ້າວ່າເຮົາຢູ່ນຳເພິ່ນໄປດົນໆ ເພິ່ນອາດຈະຂຶ້ນເງິນໃຫ້ຢູ່ເນາະພີ່ນ້ອງເອີຍ. ສະຕາດຢູ່ທີ່ມື້ໜຶ່ງ 400 ບາດເນາະ. ບ່າວຈິດເຮັດງານໄປ 15 ມື້ເນາະ ໄດ້ຢູ່ເທົ່າໃດ ດຽວຊິມາໃຫ້ FC ເບິ່ງຊົມກັນເນາະ. ອັນນີ້ກະເປັນເງິນກ້ອນແລກຂອງບ່າວຈິດໃນເດືອນແລກເນາະ 15 ມື້ ເຮັດງານ 15 ມື້ໄດ້ເທົ່າໃດ ດຽວມາເບິ່ງນຳກັນເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ 6,000 ບາດເນາະພີ່ນ້ອງເອີຍ. ນ້ຳພັກນ້ຳແຮງເນາະ ຫາມາດ້ວຍເຫື່ອດ້ວຍແຮງຂອງຕົວເອງ ກະໄດ້ສ່ຳນີ້ກະພູມໃຈເນາະພີ່ນ້ອງເອີຍ. ພູມໃຈ ດີໃຈເນາະ ພູມໃຈໃນຕົວເອງທີ່ຫາເງິນ ໃຊ້ເອງເນາະພີ່ນ້ອງເອີຍ. 6,000 ນີ້ ບ່າວຈິດກະຈະຝາກເມືອໃຫ້ແມ່ໃຊ້ 2,000 ເນາະ ອັນນີ້ກະເກັບອອມໄວ້ ຝາກເມືອໃຫ້ແມ່ໃຊ້ ພໍໄດ້ຊື້ຄ່າແປ້ງນົວເນາະ ຄ່າຢູ່ຄ່າກິນ 2,000 ບາດເນາະພີ່ນ້ອງເອີຍ. ເງິນກ້ອນນີ້ເນາະ ເຖິງວ່າມັນຊິບໍ່ຫຼາຍເນາະພີ່ນ້ອງເອີຍ ແຕ່ວ່າບ່າວຈິດກະພາກພູມໃຈໃນຕົວເອງເນາະ ທີ່ວ່າໄດ້ມັນມາດ້ວຍນ້ຳພັກນ້ຳແຮງຂອງຕົວເອງ ເຖິງວ່າມັນຊິບໍ່ຫຼາຍເນາະພີ່ນ້ອງເອີຍ. ຄລິບນີ້ບ່າວຈິດກະບໍ່ໄດ້ຕັ້ງໃຈຊິມາອວດມາໂຊອີ່ຫຍັງເນາະພີ່ນ້ອງເອີຍ ແຕ່ວ່າຢາກໃຫ້ FC ໄດ້ເບິ່ງໄດ້ຊົມນຳກັນເນາະ. ອັນນີ້ມັນຄືຄວາມພາກພູມໃຈຂອງບ່າວຈິດເນາະພີ່ນ້ອງເອີຍ ເງິນກ້ອນແລກຂອງບ່າວຈິດ ຢາກໃຫ້ FC ໄດ້ເບິ່ງໄດ້ຊົມນຳກັນເນາະ. ເຖິງວ່າເງິນມັນຊິບໍ່ຫຼວງບໍ່ຫຼາຍເນາະພີ່ນ້ອງ ແຕ່ວ່າບ່າວຈິດກະພາກພູມໃຈໃນຕົວເອງເນາະ ທີ່ໄດ້ມັນມາດ້ວຍນ້ຳພັກນ້ຳແຮງ ດ້ວຍເຫື່ອດ້ວຍແຮງຂອງຕົວເອງເນາະ. ກະຢ່າດຣາມາອີ່ຫຍັງເດີເນາະພີ່ນ້ອງເອີຍ. ນີ້ເນາະ ບ່າວຈິດກະຝາກໃຫ້ແມ່ໃຊ້ເນາະ ກະຍັງບໍ່ລືມເນາະ ບໍ່ລືມບຸນລືມຄຸນບາລະມີຂອງພໍ່ແມ່ ຝາກໃຫ້ໃຊ້ພໍໄດ້ຊື້ປາແດກແປ້ງນົວ ຄ່າຢູ່ຄ່າກິນເນາະພີ່ນ້ອງເອີຍ. ເງິນທີ່ເຫຼືອ 4,000 ບ່າວຈິດກະເກັບໄວ້ຊື້ຢູ່ຊື້ກິນເນາະ ກະມີປະມານນີ້ເນາະພີ່ນ້ອງເອີຍ. ບ່າວຈິດເຮັດງານກະເຂົ້າງານ ຕອນນີ້ເພິ່ນປັບເວລາໃຫ້ໃໝ່ເນາະພີ່ນ້ອງເອີຍ. ຕອນແລກເຂົ້າງານ 10 ໂມງ ແຕ່ວ່າຕອນນີ້ເລີ່ມງານ ເຂົ້າງານ 11 ໂມງເນາະ ເພິ່ນປັບໃຫ້ໃໝ່ ແຕ່ວ່າເລີກງານກະປະມານ 5 ທຸ່ມເຄິ່ງຄືເກົ່າເນາະພີ່ນ້ອງເອີຍ. ກະດີແດ່ຈັກໜ້ອຍເນາະ ມີເວລາໄດ້ພັກຜ່ອນຫຼາຍ. ເມື່ອຄືນນີ້ກະນອນຕີ 2 ນີ້ ຕາກະຕຸບໆແດ່ຈັກໜ້ອຍເນາະ ນອນຕີ 2 ເກືອບທຸກມື້ເນາະພີ່ນ້ອງເອີຍ. ກະສະໝອງກະຍັງຢາກເບລີໆຢູ່ເນາະ ຍັງມຶນໆຫົວຢູ່ ຕາກະຕຸບໆແດ່ຈັກໜ້ອຍເນາະ. ມັນໄດ້ເງິນດີຢູ່ເນາະ ແຕ່ວ່າມັນກະໄດ້ເລີກເດິກເນາະພີ່ນ້ອງເອີຍ. ທຳງານກະເດິກ ແລ້ວກະຕື່ນເຊົ້າແດ່ຈັກໜ້ອຍເນາະ. ສຳລັບບ່າວຈິດມັນຍັງເຊົ້າຢູ່ເດ້ 11 ໂມງນີ້ເນາະ. ມັນຄືມີແບບເວລານອນແປັບດຽວເນາະ ຫຼັບຕາ ມືນຕາຂຶ້ນມາ ເອົ້າ ແຈ້ງແລ້ວບໍ່ບາດນີ້ເນາະ. ເນາະພີ່ນ້ອງເອີຍ ມາເຮັດງານຢູ່ກຸງເທບກຸງໄທເນາະ ກະມີແຕ່ວ່າຕັ້ງໃຈເຮັດງານເນາະ ຕັ້ງໃຈເກັບເງິນ ແລ້ວກະຫອບຝັນເມືອບ້ານເຮົາເນາະພີ່ນ້ອງເອີຍ. ເປັນຈັ່ງໃດກັນແດ່ພີ່ໆ FC ຫຼັງຈາກທີ່ໄດ້ເຫັນຄລິບວິດີໂອນີ້ແລ້ວ ຕັ້ງແຕ່ຕົ້ນຈົນຈົບ ກໍຄືຈັ່ງທີ່ບ່າວຈິດເພິ່ນບອກເລີຍເນາະພີ່ໆ FC ເນາະ ເພິ່ນເຮັດງານ 15 ມື້ພີ່ໆ FC ເຮັດງານ 15 ມື້ ໄດ້ຕັງຢູ່ທີ່ 6,000 ບາດເນາະ. ເພິ່ນເຮັດເປັນລາຍວັນ ຖ້າມື້ໃດຂາດກໍບໍ່ໄດ້ ອັນນີ້ເພິ່ນຈ່າຍເປັນລາຍວັນໃຫ້ເລີຍ ສະຕາດທີ່ 400 ບາດຕໍ່ວັນເນາະ. ເພິ່ນເຮັດ 15 ມື້ກໍຈະໄດ້ຢູ່ທີ່ 6,000 ບາດເນາະພີ່ໆ FC ເນາະ. ແລະຖ້າຕີເປັນເງິນກີບບັດນີ້ນະພີ່ໆ FC ຈະຕົກຢູ່ທີ່ 3,720,000 ກີບ 1,000 ບາດ 100 ບາດເທົ່າກັບຄູນເລດ 620 ພີ່ໆ FC 100 ບາດນະ 100 ບາດ ໂອ້ 1 ບາດ 1 ບາດຈະຖືກຢູ່ 620 ບາດ 100 ບາດຈະຖືກຢູ່ 62,000 ກີບ 62,000 ເນາະພີ່ໆ FC ເນາະ. ກະດຽວນີ້ເງິນບາດເລີ່ມລົງລະພີ່ໆ FC ເງິນບໍ່ໄດ້ແບບສູງແຮງຄືແຕ່ກີ້ລະ ເພາະວ່າດຽວນີ້ຫັ້ນເຮົາຊິໄປເອົາເງິນແບບ ເອົາເງິນຕ່າງປະເທດຢູ່ທະນາຄານຫັ້ນບໍ່ໄດ້ລະ ເພິ່ນຕ້ອງແບບບັງຄັບໃຫ້ເຮົາເອົາກີບຢ່າງດຽວເລີຍເນາະພີ່ໆ FC ເນາະ. ຖ້າຖາມວ່າມັນດີບໍ່ ມັນກະຊິວ່າດີມັນກະດີ ຊິວ່າບໍ່ດີມັນກະບໍ່ດີເນາະ ເພາະວ່າບໍ່ດີບ່ອນໃດ ບ່ອນທີ່ຕໍ່ໃຫ້ເງິນນັ້ນຊິລົງສ່ຳໃດ ແຕ່ສິນຄ້າມັນບໍ່ລົງພີ່ໆ FC. ຄືຈັ່ງນ້ອງນີ້ເອງນີ້ມີຜົນກະທົບບໍ່? ມີແນ່ນອນເນາະ ຄືຈັ່ງຢູທູບນະ ຈ່າຍເປັນເງິນບາດ ເງິນໂດລາສະຫະລັດໃຫ້ນ້ອງລີເນາະ USD ໃຫ້ນ້ອງລີ. ແລ້ວບັດທີນີ້ເງິນຫັ້ນນະ ແຕ່ກ່ອນຫັ້ນນະພີ່ໆ FC ເລດສູງແມ່ນບໍ່? 100 ໂດລານີ້ຈະໄດ້ຫຼາຍເຕີບ ແຕ່ວ່າດຽວນີ້ຫັ້ນບໍ່ໄດ້ຫຼາຍປານໃດເນາະ. ແລ້ວມັນມີຜົນກະທົບບ່ອນທີ່ສິນຄ້າມັນບໍ່ລົງນີ້ແຫຼະພີ່ໆ FC ສິນຄ້າມັນບໍ່ລົງ ແຕ່ວ່າເງິນນັ້ນລົງເນາະ ມັນກໍເລີຍວ່າມີຜົນກະທົບຫຼາຍຝ່າຍຢູ່ເດ້. ຖ້າເງິນລົງແລ້ວສິນຄ້າລົງນຳນີ້ກໍຊິຖືວ່າໂອເຄເລີຍເນາະພີ່ໆ FC ເນາະ. ສະຫຼຸບງ່າຍໆກໍຄື ເຮັດວຽກຢູ່ໄທ 15 ມື້ເທົ່າກັບ ເງິນເດືອນຢູ່ລາວເດືອນໜຶ່ງນັ້ນເອງເນາະ ພີ່ໆ FC ເນາະ. ຢູ່ລາວເດືອນໜຶ່ງຈະໄດ້ສ່ຳນີ້ລະ ພີ່ໆ FC. ນີ້ແຄ່ແບບສູງແລ້ວເດ້ນີ້ນະ ເງິນເດືອນເລີ່ມຕົ້ນຈະຢູ່ທີ່ 1,500,000 ກີບ ພີ່ໆ FC. ນັ້ນກໍຄືແບບສັກປະມານ 1,000 ກວ່າບາດນີ້ແຫຼະ ພີ່ໆ FC. ຖ້າທຳງານແບບ ທຳງານຕາມຮ້ານອາຫານຊີ້ນະ ຖ້າແບບເຮົາໄປເຮັດໃໝ່ໆ ຖ້າເຮັດໄປດົນແລ້ວກໍຈຶ່ງຊິວ່າໄດ້ລາຄານີ້ໄດ໋ ພີ່ໆ FC ເນາະ. ແຕ່ກໍຢ່າງວ່າແຫຼະ ພີ່ໆ FC ແຕ່ລະວຽກ ແຕ່ລະງານ ແຕ່ລະໜ້າທີ່ແມ່ນເງິນບໍ່ຄືກັນ ບໍ່ສາມາດມາກາຣັນຕີໄດ້ວ່າຢູ່ລາວເຮົານີ້ແມ່ນເງິນສ່ຳນີ້ຊີ້ນະ. ມັນຂຶ້ນກັບສາຍງານ ຂຶ້ນກັບວຽກ ຂຶ້ນກັບອາຊີບນຳເນາະ ແຕ່ລະອາຊີບກະບໍ່ຄືກັນເນາະ. ແຕ່ສ່ວນຫຼາຍຖ້າສະຕາດຢູ່ທີ່ 1,500,000 ກີບ ກະບໍ່ຄ່ອຍມີຄົນໄປເຮັດລະ ເພາະວ່າມັນບໍ່ກຸ້ມ ພີ່ໆ FC ຕ້ອງບອກຕາມຕົງວ່າບໍ່ກຸ້ມເລີຍເນາະ. ເພາະວ່າຖ້າເຮົາເຮັດວຽກ 1 ເດືອນນະ ພີ່ໆ FC ເຮົາເຮັດວຽກ 1 ເດືອນນະ 1,500,000 ກີບ ຊື້ເຂົ້າໄດ້ແຕ່ເປົາດຽວເທົ່ານັ້ນນະ ພີ່ໆ FC ເນາະ. ເຂົ້າສານເປົາລະ 50 ກິໂລໄດ້ເປົາດຽວ ເຜີໆບໍ່ໄດ້ຊ້ຳ ພີ່ໆ FC ເນາະ. ເພາະວ່າດຽວນີ້ຖ້າເຮົາຊິເອົາແບບແຂງໆຫັ້ນລະແມ່ນໄດ້ຢູ່ ແຕ່ວ່າຊິເອົາແບບອ່ອນກິນແຊບຫັ້ນແມ່ນບໍ່ໄດ້ເນາະ. ຄືແບບມັນຢູ່ຍາກຫັ້ນເດ ພີ່ໆ FC ມັນຢູ່ໄດ້ ແຕ່ວ່າມັນຢູ່ຍາກ. ຖ້າຊິໃຫ້ຢູ່ລອດແທ້ໆ ແມ່ນຕ້ອງໄດ້ເຮັດຫຼາຍອາຊີບເສີມກັນເນາະ. ໄວລຸ້ນເຮົາກໍເລີຍເລືອກທີ່ຊິໄປເຮັດງານຢູ່ໄທ ພີ່ໆ FC ເພາະວ່າຫຍັງ? ກໍດ້ວຍຫຼາຍເຫດຜົນ ໜຶ່ງ ໄປມາງ່າຍ ຊ່ວງເທດສະການເພິ່ນກໍນະໂຍບາຍໃຫ້ ລັດຖະບານເພິ່ນກໍນະໂຍບາຍໃຫ້ ສອງ ກໍຄືບໍ່ຕ້ອງກຽມພາສາ ສາມ ກໍຄືໄປແລ້ວກໍສາມາດເລີ່ມງານໄດ້ເລີຍຊີ້ນະ. ຖ້າສົມມຸດເຮົາຊິໄປເກົາຫຼີ ຊິໄປຍີ່ປຸ່ນ ຊິໄປປະເທດອື່ນໆທີ່ບໍ່ແມ່ນໄທຫັ້ນນະ ກໍຕ້ອງໄດ້ກຽມພາສາສັກປະມານເຄິ່ງປີຊີ້ນະ ແລ້ວກໍຕ້ອງໄດ້ໃຊ້ຕົ້ນທຶນຄ່ອນຂ້າງຫຼາຍເລີຍ ກໍເລີຍເຮັດໃຫ້ຫຼາຍຄົນແບບບໍ່ມີແຮງພໍທີ່ຊິໄປຊັ້ນນະ. ແລ້ວໄປໄທນີ້ກໍຄືແບບງ່າຍ ແລ້ວກໍສະບາຍ ສະບາຍໃຈຊັ້ນເດເນາະ ຫຼາຍຄົນເພິ່ນເວົ້າກັນ. ຖ້າຖາມເຖິງລຸງລີເອງ ມີແວວວ່າຊິໄປບໍ່? ຖ້າຖາມເຖິງພໍ່ແມ່ວ່າຊິໃຫ້ໄປບໍ່? ອັນນີ້ພໍ່ແມ່ບໍ່ເຄີຍຂັດ ພີ່ໆ FC ພໍ່ແມ່ເຄົາລົບ ບໍ່ເອີ້ນວ່າເຄົາລົບ ພໍ່ແມ່ເຂົ້າໃຈ ຖ້າຫາກມື້ໜຶ່ງລຸງລີເອງຊິຕັດສິນໃຈເຮັດອັນໃດ ຫຼື ຊິຕັດສິນໃຈໄປທີ່ໃດຊີ້ນະ ເພາະວ່າພໍ່ແມ່ກະເປັນຄົນທີ່ລ້ຽງລຸງລີເອງມາແບບໃຫ້ໃຊ້ຄວາມຄິດຕົວເອງຫຼາຍ ບໍ່ຄ່ອຍໄດ້ບັງຄັບເຮັດນັ້ນນູ້ນນັ້ນນີ້ຊີ້ນະ ບໍ່ຄ່ອຍໄດ້ບັງຄັບເລີຍເນາະ. ກະຖ້າຖາມວ່າມີແຜນຊິໄປແລ້ວບໍ່? ຍັງເທື່ອເດີ ພີ່ໆ FC ເດີ ລຸງລີເອງຂໍລອງຜິດລອງຖືກຈົນແບບ ຈົນໂອເຄ ຮູ້ສຶກວ່າໄປບໍ່ໄດ້ຊີ້ນະ ລຸງລີເອງຈຶ່ງຊິ ຖ້າຫາກອະນາຄົດແທ້ໆ ກໍປ່ອຍໃຫ້ເປັນເລື່ອງຂອງອະນາຄົດຊະ. ຕອນນີ້ກໍຄືຍັງຢາກລອງເຮັດຫຼາຍໆສິ່ງຫຼາຍໆຢ່າງ ເທົ່າທີ່ຕົວເອງແບບຄິດວ່າຢາກເຮັດເນາະ. ບາງທີເຮົາອາດຊິເປັນໄປໄດ້ໃນທາງທີ່ເຮົາຄິດກໍໄດ້ ບາງທີກໍອາດຈະເປັນໄປບໍ່ໄດ້ກໍມີເນາະ. ມັນບໍ່ມີອີ່ຫຍັງທີ່ແບບຄິດ ມັນເປັນອີ່ຫຍັງທີ່ແບບເບິ່ງບໍ່ເຫັນຫັ້ນນະ ພີ່ໆ FC. ຖ້າຫາກມື້ໜຶ່ງລອງຈົນສຸດທາງແລ້ວ ແຕ່ມັນບໍ່ແມ່ນທາງຂອງເຮົາ ກໍຊິຈຳເປັນໄດ້ປ່ອຍໄປເນາະ. ແຕ່ວ່າເລື່ອງທີ່ລຸງລີເອງຖະໜັດ ກໍຄືລຸງລີເອງຖະໜັດທຳງານແບບອອນລາຍ ເພາະວ່າລຸງລີເອງມັກແບບ ມັກເຮັດໃຫ້ມັນແລ້ວ ແລ້ວກະມີເວລາຢູ່ກັບຄອບຄົວ ຢາກໄປ ຢາກພາຄອບຄົວໄປໃສກໍໄດ້ໄປຊີ້ນະ ພີ່ໆ FC. ລຸງລີມັກແບບນີ້ ບໍ່ມັກແບບວຽກປະຈຳຊີ້ນະ ມັກແບບງານເຮັດແລ້ວ ແລ້ວກະເຮົາສາມາດໄປເຮັດອັນອື່ນໄດ້ ໄດ້ໃຊ້ເວລາກັບຄອບຄົວຊີ້ນະ ລຸງລີເອງມັກແບບນີ້ຫຼາຍກ່ອນເນາະ. ພີ່ໆ FC ດຽວຄລິບວິດີໂອນີ້ລຸງລີເອງຂໍຕົວລາໄປກ່ອນເດີ. ໄດ້ເຫັນຄລິບຂອງບ່າວຈິດ ແລ້ວກະເປັນອີກໜຶ່ງແຮງບັນດານໃຈໃນການໄປເຮັດງານຢູ່ຕ່າງປະເທດເນາະ. ສູ້ຊົນ ອົດທົນ ອົດອອມ ຊື່ສັດ ປະຢັດ ອົດທົນ ແລ້ວແມ່ນຢູ່ໄດ້ເນາະ. ເພາະວ່າເຮົາໄປຕ່າງບ້ານຕ່າງເມືອງເນາະ ມື້ໜຶ່ງກະຕ້ອງເຈີບັນຫາ ບໍ່ໃຫຍ່ກະນ້ອຍ ບໍ່ນ້ອຍກະໃຫຍ່ໂລດແຫຼະເນາະ. ຜູ້ໃດທີ່ເຮັດວຽກຢູ່ຕ່າງປະເທດ ນ້ອງລີເອງກໍຂໍເປັນກຳລັງໃຈໃຫ້ເດີເນາະ. ດຽວເຈີກັນຄລິບໜ້າ. ສະບາຍດີ ສະຫວັດດີເດີ.